ຕິດຕາມນຳກັນ ສະພາບເນາະ ຂອງນ້ຳຕົກລິນເນາະ. ນີ້ທົ່ງນາ ທົ່ງນາທີ່ວ່າເບິດແລ້ວພີ່ນ້ອງເອີຍ. ລ່າສຸດ ຕິດຕາມກັນວ່ານ້ຳຮຸ່ງຂຶ້ນຫຼາຍປານໃດແລ້ວເນາະ. ຮຸ່ງມີເຄື່ອງຜູ້ໃດກໍໄດ້. ອັນນີ້ຈຸດຂົວບ້ານທ່ານາເນາະ. ນ້ຳຮຸ່ງກຳລັງມາ. ນີ້ເລີຍ. ສາວນ້ຳຮຸ່ງ ເວລາ 7 ໂມງເນາະ ນ້ຳຮຸ່ງ ຄືວ່າຍັງບໍ່ລົ້ນຝັ່ງເທື່ອ ດ້ານໜຶ່ງຄືກັນ ແຕ່ຝັ່ງກໍຍັງຢູ່ປະມານ 50 ເຊັນ ແມັດໜຶ່ງ. ນ້ຳກໍໄຫຼມາແຕ່ນີ້ ໂອ້ ຫຼາຍໆ ພີ່ນ້ອງ ບາງລຸ່ມເນາະ ຖ້ວມໄປແລ້ວ ບ້ານຖິ່ນຖືວ່າເປັນຫຼັກເລີຍ ຫຼາຍໆ. ຈຸດທີສອງນີ້ແມ່ນຈຸດຂົວຂ້າມບ້ານສີເມືອງເນາະ ສີເມືອງຂ້າມບ້ານນາໄຮ. ເຮົາເບິ່ງນ້ຳຮຸ່ງວ່າຮອດລະດັບໃດແລ້ວ. ຈຸດນີ້ວ່າຈຸດຕ່ຳ ຕ່ຳກວ່າຂົວບ້ານທ່ານາເນາະ ໂຕນີ້. ໂອ້ ຖືວ່າລົ້ນຝັ່ງເຂົ້າມາແລ້ວໂຕນີ້ເນາະ ລົ້ນຝັ່ງເຂົ້າມາໜ້າພີ້ແລ້ວນີ້ພີ່ນ້ອງ. ເບິດແລ້ວ. ໂອ້ຍ ລົ້ນທັງສອງຝັ່ງແລ້ວເນາະ ຈຸດນີ້ຈຸດຕ່ຳຫຼາຍ. ນີ້ຝັ່ງເດີນຊ້າງ ໂອ້ ຂ້າມມາເລີຍເນາະ ໂຕນີ້ ລັດນີ້ ຄືວ່ານ້ຳເຂົ້າໝົດລະ ລົ້ນຝັ່ງໝົດລະ. ບໍ່ບາດຊິມລະ ອັນຕະລາຍລະ ຄືວ່າເຂົ້າມາຮອດສະໜາມຫຼວງໃຫ້ເບິດລະເນາະ. ນ້ຳ ຈຸດນີ້ມີຈຸດຕ່ຳເດ້ ເຂົ້າເບິດລະ. ເດີ່ນສະໜາມຫຼວງ ບ່ອນເດີ່ນຍ່າງຫຼິ້ນເນາະ ເນາະ ເດີ່ນໄປ ວ່ານ້ຳເຂົ້າເຕັມອັດຍັດເບິດລະເນາະ. ຈຸດນີ້ວ່ານ້ຳຮຸ່ງໄປທະລຸຂ້າມມາແລ້ວນີ້ເນາະ ທະລຸຂ້າມມາແລ້ວ ນ້ຳຮຸ່ງທະລຸຂ້າມມາແລ້ວໂຕນີ້. ຈຸດບ່ອນຫ້າມໃສ່ ຈຸດຫ້າມໃສ່ໂຕນີ້. ໂອ້ຍ ເຂົ້າເບິດແລ້ວ ຫ້າມໃສ່ຝັ່ງນັ້ນ. ໄປບໍ່ໄດ້ເລີຍເນາະ ນີ້. ອັນຕະລາຍ ອັນຕະລາຍ ນີ້ ຂ້າມນີ້ລະ ໂຕນີ້ເນາະ ເລິກເຕີບນີ້. ໂຕນີ້ແຫຼະ ນ້ຳຍື່ງຂຶ້ນໄປ ໜາເນາະ ຖ້ວມໄຮ່ນາຍາວ. ໂອ້ ໂຕນີ້ແມ່ນເສັ້ນຫຼັງຕະຫຼາດ ເສັ້ນຫຼັງຕະຫຼາດຖ້ວມ. ໂຕນີ້ນ້ຳຫ້ວຍໂຄກເນາະ ນ້ຳຫ້ວຍໂຄກຍື່ງມາ. ຝົນຍັງສືບຕໍ່ຍ້ອຍ ຍ້ອຍແລ້ວກໍຕົກແຮງ ເຊົາຊະ. ຫຼັງວັດສີສະຫວ່າງຖ້ວມເບິດເລີຍເນາະ. ແຖວໂຮງຮຽນອະນຸບານມາທ່າເນາະ ຖ້ວມໝົດລະ. ມື້ນີ້ວ່າພັກຮຽນເດັກນ້ອຍກໍໄດ້ ນີ້ ນ້ຳກຳລັງຂ້າມທາງ ເປັນນ້ຳຫ້ວຍໂຄກເນາະ ນ້ຳຫ້ວຍໂຄກຍື່ງມາ ນີ້ ນ້ຳຫ້ວຍໂຄກຍື່ງມາ. ໂອ້ ເອີ້ນວ່າເສັ້ນເດີ່ນກິລາຮົ່ມ ທະນາຄານພັດທະນາລາວ. ໂອ້ ຕົ້ນຈຳປາໂຕນີ້ໂຄ່ນລົ້ມລົງເລີຍ ພີ່ນ້ອງເອີຍ ແຕ່ວ່າຖ້ວມເລິກໜັກສົມຄວນ ເກືອບສ່ຳປີ 2019 ເນາະ ນ້ຳຖ້ວມບ້ານ ເກືອບສ່ຳແລ້ວນີ້. ໂຕນີ້ແມ່ນເສັ້ນ ທະນາຄານສົ່ງເສີມ ທະນາຄານສົ່ງເສີມກໍຖ້ວມເນາະ. ທະນາຄານໃດບໍ່ຖ້ວມ ຢູ່ສູງນີ້ ແຕ່ຫົນທາງຢູ່ຕ່ຳ. ແຕ່ລົດລຸຍມານະ ກໍບໍ່ສູງຫຼາຍເນາະ ໜ້ອຍດຽວ. ໄປນີ້ຖືວ່າໜັກສົມຄວນ ເສັ້ນນີ້ໄປ ເສັ້ນນີ້ຊະ ເສັ້ນນີ້ກິລາຮົ່ມ ເປັນທະເລແລ້ວ ພີ່ນ້ອງເອີຍ. ລົງມາອະນຸສາວະລີ ຫຼາຍ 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 ເບິດແລ້ວ. ຍັງໄປເວົ້າເດ້ ເວົ້າໄລຟ໌ສົດບໍ່ໄດ້. ຕົວນີ້ເສັ້ນບ້ານດອນເນາະ ໂຕ ເສັ້ນບ້ານດອນ ນ້ຳຂຶ້ນຄອລຶງມາ ເບິ່ງອາຫານເລີຍ ໄດ້ບໍ່ລະ ຕົວດຽວເຮົາເຂົ້າ ເສຍນ້ອງກໍເບິ່ງ ຕົວນີ້ເສັ້ນໂຮງຮຽນ ມສ ໄຊຍະບູລີ ມສ ໄຊຍະບູລີຕົວນີ້. ຕົວເຕໄທໄມ່ໃຫ້ລົງກ້ອງ ຕົວນີ້ ມສ ໄຊຍະບູລີວ່າ ໂອ້ ຖ້ວມໜັກໜ່ວງ. ເຮົາເລາະຕັດໄຟນີ້ໃສ່ລະພວກນີ້ນະ ອັນຕະລາຍຂະໜາດໃດ. ເລາະຕັດໄຟໂອ້ ບໍ່ ເຂົາລົງມອດຟົງເຕີໃຫຍ່ກັນເລີຍ ປະທຸ ອັນນີ້ມັນນອນດິນເລີຍ ດິນນ້ຳເລີຍ ລຸ້ນນີ້ເດັກນ້ອຍ. ໂອ້ ລຸ້ນນີ້ສະໄລເລີຍ. ເຮົາຊິໄດ້ຕາຍແທ້ໆແລ້ວບັດນີ້. ນ້ຳໂຂງຍາມນ້ອຍ ໃຫ້ອ້າຍໂຕເປັນແບບໃຫ້ເດີ ສັນຍາເຂື່ອນນ້ຳຂອງ. ຕົວນີ້ເປັນເດີ່ນກິລາ ມສ ໄຊຍະບູລີຕົວນີ້ ເບິດແລ້ວ. ຕິດຢູ່ອັນນັ້ນຂອງປ້າມີນະ ອັດກັນເກັບໝົດແລ້ວ. ແຕ່ເມືອງມີເຮືອເດ້ ເຂົາບໍ່ຍ່າງແລ້ວ ເຂົາມີເຮືອນີ້ ເອກສານເຂົາເນາະ. ບໍ່ລົມເລີຍ ບໍ່ລົມເລີຍໂກ້ ເຈ້ບຸນຢູ່ແທ້ໆເນາະ. ໂອ້ ຕົວນີ້ເສັ້ນບ້ານຖິ່ນເນາະ ຕົວນີ້ເນາະ. ເສັ້ນບ້ານຖິ່ນ ໃນເມືອງໄຊຍະບູລີໄດ້ນີ້ນະ. ເຈ້ ສົມພົງເຂົ້າແລ້ວ ເຂົ້າແລ້ວແນ່ຕົວນີ້ນະ. ອໍ ຕົວນີ້ແມ່ນຫ້ອງການ ປກສ ແຂວງ. ໂອ້ຍ ແຣັບເຕີ ແມ່ນແຣັບເຕີ ບອສມັນມາໄດ້. ອັບເດດຊ່ວງ 11 ໂມງຍາມເຊົ້າ ນ້ຳຮຸ່ງຖືວ່າພຽງຕາຝັ່ງເປຍແລ້ວເນາະ ສອງໂຕຝັ່ງ ຢູ່ທີ່ຂົວຂ້າມບ້ານທ່ານາງ ຕິດຕາມເບິ່ງນຳກັນ ໄປພ້ອມກັນກັບຝົນແທ້ເຊົາແລ້ວ ອາກາດຖືວ່າປອດໂປ່ງ ຖ້າຝົນເຊົາຖືວ່າກໍຄືຊິບໍ່ຖ້ວມເນາະ. ອັບເດດບ້ານນາຍາວ ຖ້ວມທາງແລ້ວ. ທາງເຂົ້າສວນຂ້າພະເຈົ້າ.